ມື້ນີ້ຊິມານຳສະເໜີການປະສົມພັນປາອີໄທແບບເຄິ່ງທຽມເຄິ່ງທຳມະຊາດ. ລັກສະນະຂອງປາອີໄທທີ່ພ້ອມປະສົມພັນ, ຕົວແມ່ຈະກົມຕຸ້ຍ, ທ້ອງຈະໃຫຍ່ ແລະ ເວລາເຮົາຈັບເບິ່ງອັນນັ້ນ ໜ້າທ້ອງຂອງມັນ ຕົວແມ່ຈະອ່ອນນຸ້ມ, ອະໄວຍະເພດຂອງມັນຈະສວດນູນຂຶ້ນ, ເບິ່ງເຫັນໄດ້ຢ່າງຈະແຈ້ງ. ລັກສະນະຂອງປາເພດຜູ້ ລຳໂຕຕະຮຽວຍາວກວ່າປາເພດແມ່. ເວລາເຮົາຮີດປາຍເພດເບົາໆ ມັນຈະມີນ້ຳເຊື້ອສີຂາວຂຸ້ນໄຫຼອອກມາ. ການປະສົມພັນປາອີໄທໃນຄັ້ງນີ້ ເຮົາຈະວາງຢາຊິນາແຟັກ 0.25 ຊີຊີ, ນ້ຳກັ່ນຢູ່ 0.85 ຊີຊີ, ຢາມູເຕລຽມ 1 ເມັດຕໍ່ປາແມ່ 1 ກິໂລ. ເຮົາປະສົມຢາແລ້ວແລ້ວ ເຮົາກໍມາສັກ. ຈຸດສັກແມ່ນເຮົາສັກຢູ່ກ້ອງຂີ້ຫຼັງ, ເຂັມຢາຕ້ອງເປັນມຸມ 45 ຢູ່ສະເໝີ. ເມື່ອເວລາເຮົາສັກຢາປາຜູ້ ແລະ ປາແມ່ແລ້ວແລ້ວ ເຮົາກໍຍ້າຍປາຜູ້ ແລະ ປາແມ່ໄປໃສ່ອ່າງປະສົມພັນທີ່ເຮົາກຽມໄວ້ ແລ້ວເຮົາກໍໃຊ້ຕະໜ່າງ ຫຼື ດາງມາປົກ ເພື່ອປ້ອງກັນປາຜູ້ ແລະ ປາແມ່ໂດດອອກ. ອີກປະມານ 5 ຫາ 6 ຊົ່ວໂມງ ປາແມ່ກໍຈະປ່ອຍໄຂ່. ຕອນເຊົ້າປະມານ 6 ຫາ 7 ໂມງ ເຮົາກໍມາຍ້າຍປາພໍ່ແມ່ພັນອອກ ແລ້ວກໍຍ້າຍໄຂ່ໄປໃສ່ອ່າງຟັກໄຂ່ທີ່ເຮົາກຽມໄວ້. ມາຮອດນີ້ ການປະສົມພັນປາອີໄທແບບເຄິ່ງທຽມເຄິ່ງທຳມະຊາດ ກໍໄດ້ສິ້ນສຸດລົງແລ້ວ. ຖ້າຫາກຊາວກະສິກອນທ່ານໃດສົນໃຈ ຂໍໃຫ້ຕິດຕໍ່ພົວພັນທີ່ສູນຄົ້ນຄວ້າການປະມົງຂອງພວກເຮົາໄດ້. ຂໍຂອບໃຈ.